ສະບາຍດີພີ່ນ້ອງຊາວ FC ທັງຫຼາຍເນາະ ທີ່ຢູ່ພາຍໃນ ແລະ ຕ່າງປະເທດເນາະ ຫຼືວ່າບໍ່ແມ່ນ FC ກໍຕາມເນາະ. ມື້ນີ້ບ່າວສີ ສີເມືອງໄປປ່າມາເດີພີ່ນ້ອງເດີ ໄປປ່າມາມື້ວານນີ້ ໄດ້ພໍ້ເຫັດດອກບັກໃຫຍ່ເລີຍພີ່ນ້ອງນີ້. ເພາະບ່າວສີ ສີເມືອງກໍໄປເກັບມາວ່າຊະນີ້ ເຫັດເດີພີ່ນ້ອງເດີ ເຫັດທີ່ມັນເກີດໃນຕໍໄມ້ດູ່ເດີພີ່ນ້ອງເດີ ຕໍໄມ້ດູ່ ຫຼືວ່າຕໍໄມ້ປະດູ່ວ່າຊະນີ້ ເຫັດຍັກວ່າຊະ ເຫັດຍັກ ຍັກໃຫຍ່ພີ່ນ້ອງ. ເຫັນບໍ່ພີ່ນ້ອງນີ້? ບໍ່ແມ່ນໄມ້ເດ້ພີ່ນ້ອງເດີ ບາງຄົນອາດຈະວ່າແມ່ນໄມ້ ບໍ່ແມ່ນໄມ້ເດ້ ເຫັດເດ້ ເປັນເຫັດເກີດຈາກຕໍໄມ້ດູ່ພີ່ນ້ອງນີ້ ໃຫຍ່ນີ້ໆ. ດຽວບ່າວສີ ສີເມືອງໃຫ້ເບິ່ງເດີ ນີ້ ນີ້ ພື້ນມັນຈະເປັນຈັ່ງຊີ້ ເຫັນບໍ່ພີ່ນ້ອງ FC ເປັນເຫັດເດີ ເຫັດໃຫຍ່ ເຫັດຍັກ ເຂົາເຈົ້າກໍເລີຍເກັບມາເປັນມົງຄົນນະ. ແຕ່ຈິງກະເຫັດໂຕນີ້ມັນເກີດມາ 2-3 ປີແລ້ວ ຂ້າພະເຈົ້າກໍຍັງບໍ່ໄດ້ເກັບມາ ມື້ນີ້ແຫຼະ ມັນຫຼຸດອອກເດີ ເຫັນບໍ່ພີ່ນ້ອງນີ້? ມັນຫຼຸດອອກຈາກຕໍໄມ້ດູ່ຫັ້ນນະ ຂ້າພະເຈົ້າກໍຈົ່ງໄວ້ໃຫ້ມັນໃຫຍ່ທີ່ສຸດ ມັນກໍແກ່ແລ້ວ ເປັນເຫັດເດີ ຫຼັງຈາກແຕກ ພີ່ນ້ອງເດີ ນີ້ ຖ່າຍໃກ້ໃຫ້ເບິ່ງ ໃຫ້ພີ່ນ້ອງເບິ່ງນີ້ ນະ ເປັນເຫັດນີ້ ແລ້ວກໍແກະອອກຈາກຕໍໄມ້ດູ່ເດີ ນີ້ ນີ້ ຂ້າພະເຈົ້າແກະອອກເດີພີ່ນ້ອງ ນະ ເຫັດໃຫຍ່ ເຫັດຍັກ ເກີດຈາກຕໍໄມ້ດູ່ ນະ ຂ້າພະເຈົ້າກໍເອົາໃນນາໃກ້ໆເຮືອນບ່າວສີ ສີເມືອງນີ້ນະ ນີ້ ໃຫ້ໄດ້ເບິ່ງລະອຽດເດີພີ່ນ້ອງ ນີ້ ເຫັນບໍ່? ນີ້ ໃຫຍ່ ນີ້ ພື້ນມັນກໍເປັນຈັ່ງຊີ້ ນີ້ ບ່າວສີ ສີເມືອງແກະໃຫ້ເບິ່ງເດີ ຈິ້ມໆໃຫ້ເບິ່ງນີ້ ເຫັນບໍ່ນີ້? ເຫັດ ເປັນເນື້ອເຫັດ ອັນນີ້ຕົກແລ້ວ ຂ້າພະເຈົ້າກໍເກັບໄວ້ ເຫັນບໍ່ນ້ອງ? ຍັງບໍ່ຮູ້ວ່າເປັນຢາຫຼືບໍ່ເປັນ ຍັງບໍ່ຮູ້. ຄົນຈີນເຂົາຊື້ວ່າຊັ້ນຊະ ໃຫຍ່ໆ ອັນນີ້ນີ້ ຂ້າພະເຈົ້າຈະໃຫ້ເບິ່ງເດີ ນີ້ພື້ນຜິວຂອງມັນທັງພື້ນນີ້ ເຫັດໃຫຍ່ວ່າຊັ້ນຊະ ເຫັນບໍ່ພີ່ນ້ອງ? ນີ້ ສົມຄວນນະພີ່ນ້ອງເອີຍ ໃຫຍ່ສົມຄວນນະ ນີ້ ໃຫ້ພີ່ນ້ອງເບິ່ງລະອຽດນະ. ຂ້າພະເຈົ້າຈະຕິດໂຊຢູ່ໜ້າເຮືອນພະເຈົ້າ ຂ້າພະເຈົ້ານະ ແນ່ມາແລ້ວ ຂ້າພະເຈົ້າຍັງບໍ່ທັນໄດ້ຕິດໂຊໃຫ້ພີ່ນ້ອງ FC ຫຼືບໍ່ແມ່ນ FC ທີ່ກາຍໄປມາຜ່ານເຮືອນຂ້າພະເຈົ້າວ່າຊະ ໃຫ້ໄດ້ເບິ່ງນຳກັນ. ໃຫຍ່ແທ້ໃຫຍ່ວ່າເດ້ພີ່ນ້ອງເອີຍ. ດຽວຂ້າພະເຈົ້າຈະເອົາແມັດມາແທກເບິ່ງເດີ. ເທົ່າໃດນີ້ ໜາເທົ່າໃດວະ? ໂອ້ ໃຫຍ່ເດີພີ່ນ້ອງເດີນີ້. ດຽວໃຫ້ FC ເບິ່ງຄັກໆເນາະ ມັນເກາະບໍ່ແນ່ນອນນະ. ນີ້ ຂ້າພະເຈົ້າວ່າມັນນ້ອຍ ມັນບໍ່ແມ່ນເດ້. ເຈົ້າ ດຽວໆ FC ໄດ້ເບິ່ງນຳກັນນີ້ ເຫັນບໍ່ນີ້? ບໍ່ແມ່ນນ້ອຍເດີ 60 ປາຍເຊັນນະ FC ນີ້ 61 ເກືອບ 62 ເຊັນນະ ເຫັນບໍ່? ເກືອບ 62 ເຊັນວ່າຊະນີ້ ເຮົາຈະໃຫ້ເບິ່ງ ວັນນີ້ນະ ຄວາມກວ້າງຂອງມັນເນາະ ເຮົາຈະເອົາແທກໃຫ້ເບິ່ງ ໃຊ່ລະ ເຊິ່ງນີ້ກະ 32 ເຊັນເດີພີ່ນ້ອງເດີ. ແລ້ວເຊິ່ງນີ້ເດ້ ປະມານ 29 ເຊັນພີ່ນ້ອງ ເຫັນບໍ່? ໂອ້ ໃຫຍ່ອີ່ຫຼີພີ່ນ້ອງ 60 ປາຍເຊັນ. ດຽວໃຫ້ເບິ່ງອີກເທື່ອໜຶ່ງເດີເນາະ ເອົາແມັດແທກໃຫ້ເບິ່ງເລີຍ ລະອຽດນີ້ ໃຫ້ FC ເບິ່ງນຳກັນ. ເຫັດໃຫຍ່ 61 ເຊັນເຄິ່ງເດີ. ໂອ້ ບໍ່ແມ່ນວ່າໄມ້ເດ້ພີ່ນ້ອງ FC ອັນນີ້ເຫັດເດີ ເບິ່ງນຳກັນ. ເຫັດຍັກ ກວ້າງ 60 ເຊັນ. ນີ້ພື້ນຜິວມັນຈະເປັນຈັ່ງຊີ້ ເຂົາເຈົ້າເວົ້າເອົາ ບໍ່ແມ່ນເດີພີ່ນ້ອງເດີ. ນີ້ແທກໃຫ້ເບິ່ງອີກເທື່ອໜຶ່ງ ປະມານເຮືອທ່າກົງເນາະ 60 ປາຍເຊັນຄືກັນ. ນີ້ພື້ນຜິວມັນຈະເປັນຈັ່ງຊີ້ເດີ ເຫຼືອງໆ ງາມພີ່ນ້ອງ. ເປັນເຫັດເກີດໂດຍທຳມະຊາດ ຕໍໄມ້ປະດູ່. ຊິເບິ່ງເດີ ມັນຈະຄືຮັງເຜິ້ງພຸ້ນລະ ເທົ່າກັບຮັງເຜິ້ງເດີພີ່ນ້ອງເດີ. ຍາວ 61 ເຊັນເຄິ່ງ ກວ້າງແມ່ນ 30 ເຊັນ 30 ຫຼື 29 ຂ້າພະເຈົ້າເບິ່ງນີ້ລືມແຫຼະ. ຈະແທກເບິ່ງໃໝ່ເນາະ ນີ້ຂ້າພະເຈົ້າກໍລືມແລ້ວເດ້ 32 ເຊັນ. ໂອ້ ນີ້ ຍາວ 61 ເຊັນເຄິ່ງ ກວ້າງ 32 ເຊັນ ພີ່ນ້ອງເຫັນບໍ່? ອັນນີ້ໃຫ້ພີ່ນ້ອງໄດ້ເບິ່ງຄັກໆນະ ເຫັນບໍ່ພີ່ນ້ອງ? ຂ້າພະເຈົ້າຈະປິ່ນໃຫ້ເບິ່ງເດີ. FC ເຄີຍເຫັນບໍ່ ເຫັດໃຫຍ່ປານນີ້ ຫຼືວ່າແນວໃດ? ຍັງບໍ່ເຄີຍເຫັນຈັກເທື່ອບໍ່ນີ້? ເຫັນບໍ່ FC? ຊຶ່ງເຮົາກໍພະຍາຍາມຖ່າຍເປັນຄລິບໃຫ້ນ້ອງໄດ້ເບິ່ງຈະໆ ເຕັມຫູເຕັມຕາເລີຍນີ້. ນີ້ເຫັດແທ້ໆເດີ. ອັນນັ້ນກໍແວ່ມາເບິ່ງໄດ້ຢູ່ເຮືອນບ່າວສີ ສີເມືອງ ຢູ່ບ້ານໂນນວິໄລເດີ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງນີ້ ມາເບິ່ງໂລດ. ເພາະວ່າສີເມືອງເວົ້າເອົາ ບໍ່ແມ່ນເດີພີ່ນ້ອງເດີ. ນີ້ມັນເຫັດຕົວຈິງ ເຫັດໄມ້ດູ່ ນີ້ບັກໃຫຍ່ເບິ່ມເບີເລີເລີຍພີ່ນ້ອງ ຍາວ 61 ເຊັນເຄິ່ງ ນີ້ໃຫ້ເບິ່ງລະອຽດລະອໍເລີຍ ແລ້ວກວ້າງ 32 ເຊັນ. ນີ້ຂ້າພະເຈົ້າແກະອອກຈາກຕໍໄມ້ດູ່ເລີຍ ເອົາມາໄວ້ ເອົາມາເບິ່ງອະນຸລັກພີ່ນ້ອງ. ນີ້ຜູ້ມັກເກັບສະສົມວ່າຊັ້ນຊະ. ເຫັນບໍ່? ເອົາໄວ້ຫຼິ້ນໆເດ້. ນີ້ຂ້າພະເຈົ້າຈະແທກກັບໜ້າໂຕະໃຫ້ເບິ່ງເລີຍນີ້ ມາຈັບໜ້າໂຕະຂ້າພະເຈົ້າກໍປະມານໜ້າ 60 ປາຍ ກໍສ່ຳກັນເລີຍເດີພີ່ນ້ອງເດີ. ນີ້ສີກັນເລີຍ ດຽວຊິມາໃຫ້ເບິ່ງ. ນີ້ໜ້າໂຕະກະ 64 ເຫັດນີ້ກໍເກືອບເທົ່າກັບໜ້າໂຕະເລີຍ ເຫັນບໍ່ພີ່ນ້ອງ? ໃຫ້ FC ເບິ່ງນີ້ ເຫັນບໍ່ນີ້? ເກືອບເທົ່າກັບໜ້າໂຕະເລີຍ. ເຫັດ 61 ເຄິ່ງ ໜ້າໂຕະ 64 ບໍ່ແມ່ນນ້ອຍເດ້ພີ່ນ້ອງ ເຫັນບໍ່? ນີ້ ມືດບໍ່? ຖ່າຍເບິ່ງນີ້ມືດໆເນາະ ພີ່ນ້ອງເນາະ FC ນີ້ເຫັນບໍ່? ເບິ່ງຖ່າຍຍາມມາພີ້ກໍໄດ້ ໃຫ້ FC ໄດ້ເບິ່ງນຳກັນ ເຫັນບໍ່ນີ້? ນີ້ແຈ້ງໆເລີຍ ເກືອບສ່ຳກັບໜ້າໂຕະເລີຍ ເຫັນບໍ່? ນີ້ມັນນ້ອຍເດ້ ສູສີກັນເລີຍ. ໜ້າໂຕະຂ້າພະເຈົ້າກໍ 64 ເນາະ ນີ້ໃຫ້ FC ໄດ້ເບິ່ງນຳກັນ 64 ເຊັນ ນີ້ໆ 64 ເຫັດນີ້ກໍ 61 ເຄິ່ງ ເຫັນບໍ່ພີ່ນ້ອງ? ນີ້ບັກໃຫຍ່ເລີຍ. ຂ້າພະເຈົ້າແຕ່ເກີດມາກໍເພີ່ງໄດ້ພໍ້ໄດ້ເຫັນວ່າເຫັດໃຫຍ່ປານນີ້ນະ ແຕ່ຍັງບໍ່ເຄີຍໄດ້. ໜ້າ 60 ກວ້າງ 32 ຍາວ 60 ເຫັນບໍ່ພີ່ນ້ອງ FC? ເຫັນມັນໃຫຍ່ແລ້ວກໍຂ້າພະເຈົ້າກໍຖ່າຍເປັນຄລິບໃຫ້ FC ຫຼືວ່າບໍ່ແມ່ນ FC ທີ່ເຂົ້າເບິ່ງຢູທູບ ຊ່ອງຢູທູບຂອງບ່າວສີ ສີເມືອງ ວ່າໃຫ້ໄດ້ເບິ່ງໄດ້ຊົມນຳກັນເດີພີ່ນ້ອງເດີ. ນີ້ສຸດຍອດເຫັດເລີຍ ຖືວ່າໃຫຍ່ເບິ່ມເບີເລີຍເດີພີ່ນ້ອງເດີ. ນີ້ງາມ ເຫຼືອງຄືຮັງເຜິ້ງນີ້ ບໍ່ແມ່ນຮັງເຜິ້ງເດີ ເປັນເຫັດເດີ ເຫັດໄມ້ດູ່ນີ້ພີ່ນ້ອງ ເບິ່ງນຳກັນ. ທ້າຍກໍຂໍຈົບຄລິບລົງພຽງເທົ່ານີ້ເນາະ ຂໍຂອບໃຈ.